ຄືຊາວບ້ານເພິ່ນຊ່ອຍບໍ່ນ້ອຍ ຫຼືວ່າ ໂດຍ ຊາວບ້ານເພິ່ນຊ່ອຍ ແລ້ວກະພໍດີປີກາຍນີ້ພໍດີມັນຂຶ້ນນຳແດ່ ແລ້ວເຮົາກໍໄດ້ ອໍ ມັນເປັນລາຄາ ໂດຍ ມັນເປັນລາຄາແດ່ ກໍເລີຍພໍໄດ້ໄປຊື້ໄມ້ຊື້ເຄື່ອງເຮືອນເນາະນາງເນາະ. ໂດຍ ແລ້ວແບບມັນບໍ່ພໍ ແລ້ວເຮົາກໍຢືມຢູ່ຄົນຢູ່ໃນບ້ານນີ້ນຳແດ່. ຕອນນີ້ເປັນໜີ້ຢູ່ບໍ່? ເປັນ. ເປັນເທົ່າໃດ? ເປັນໜີ້ເທົ່າໃດ? ເປັນປະມານຈັກລ້ານວະ ລ້ານໜຶ່ງ ຫຼືວ່າ 2 ລ້ານ 2 ລ້ານ. ອໍ ແຕ່ວ່າທາງເຮືອນນ້າບ່າວຫັ້ນລ້ານໜຶ່ງ ແລ້ວກໍເຮືອນຄົນຢູ່ໃນບ້ານນີ້ແບບບໍ່ແມ່ນພີ່ນ້ອງຄືກັນ ແຕ່ວ່າເປັນລູກຂອງແມ່ເຖົ້າຜູ້ນີ້. ໂດຍ ໂດຍ ໂດຍ. ລ້ານໜຶ່ງ. ອໍ ຢືມເພິ່ນຢູ່ 2 ລ້ານ. ໂດຍ ແຕ່ວ່າບອກເພິ່ນວ່າຊິຈ່າຍປີໜ້າ ຕ້ອງໄດ້ກົ່ນມັນກ່ອນ ເພາະວ່າເຮົາຍັງບໍ່ມີ. ອໍ ໂດຍ ໂດຍ ຄືຄອບເພິ່ນໄວ້ແລ້ວເນາະນາງເນາະ. ໂດຍ ວ່າປີໜ້າປີໃນ ຄັນວ່າມັນເຮົາເປັນລາຄາເປັນຫົງເປັນຫົວມາ ຄັນວ່າມີເງິນກະຈັ່ງໄດ້ຄືນ. ໂດຍ. ເວົ້າບໍ່ໄດ້ເດ້ພີ່ນ້ອງ ກົ່ນມັນມາແລ້ວບັດບໍ່ພໍຄືນເພິ່ນກໍມີເດ້ ບາງເທື່ອມັນບໍ່ເປັນລາຄາ ຄືກັບປີກາຍນີ້ເດ້ ອັນນີ້ຮອດ 2 ປີແລ້ວແມ່ນບໍ່? ແລ້ວແບບປີກາຍນີ້ເຮົາກໍເລື່ອນມາ 2 ປີແລ້ວເດ້. ອໍ ເລື່ອນເງິນເພິ່ນນີ້ບໍ່? ໂດຍ ເພາະວ່າປີກາຍນີ້ແຮງກະເຕັກມັນຫົວນ້ອຍ ແລ້ວແບບມັນກະຕາຍເບິດເລີຍເດ້. ໂດຍ ໂດຍ ແຕ່ມັນບໍ່ເປັນລາຄາເນາະນາງເນາະ. ໂດຍ. ຕອນນີ້ເປັນໜີ້ຢູ່ 2 ລ້ານ. ໂດຍ. ນີ້ກູ້ມາເຮັດເຮືອນຫຼັງນີ້. ໂດຍ. ເອົາ ຍັງຄ້າງຢູ່ 2 ລ້ານ ພີ່ນ້ອງເອີຍເນາະ ກັບປະມານ 100 ດອນລາ. ໂດຍ. 100 ດອນນີ້ກະ ຄັນເວົ້າງ່າຍວ່າ ຄັນຄືຂາຍມັນບໍ່ໄດ້ ກະປີນີ້ກະຊິໄດ້ເລື່ອນເພິ່ນໄປອີກເດ້ນີ້ນະ. ກະບໍ່ແນ່ ເຮົາຕ້ອງໄດ້ຄືນ. ເຮົາ ໄປພີ່ນ້ອງເອີຍເນາະ. ໂທ້ ບໍ່ໄດ້ມາຫຼາຍມື້ເລີຍພີ່ນ້ອງເອີຍ ມາບັດນີ້ແປນຈ່າງປ່າງ ເຮືອນນ້ອງປັບປີ້ເນາະພີ່ເນາະ. ທາງນີ້ກຳລັງເຮັດຫຍັງເດ້? ຈ່າຫຍັງ? ຈຳມະນາຍ. ຈຳມະນາຍ. ມະນາຍນີ້ຄືຫຍັງ? ກິນໝາກມີ້. ກິນໝາກມີ້. ໝາກທຸລຽນ. ໂດຍ. ສະບາຍດີ. ໂດຍ ສະບາຍດີ ສະບາຍດີເດີແມ່ລູກອ່ອນ. ສະບາຍດີ. ສະບາຍດີ. ຮຽນໜັງສືຢູ່ບໍ່ພຸ້ນນະ? ບໍ່ລູກ? ຮຽນຢູ່. ຢູ່ ປໍໃດ? ປໍ 3. ຢູ່ ປໍ 3 ສີ່ ໂຕນີ້ຊິເປັນສາວເດ້ເຮີ້ຍ ໂຕຍັງຢູ່ ປໍ 4 ຢູ່. ປໍ 3 ບໍ່ຊິໂຕ? ຕອບ. ຂີ້ຄ້ານຕອບ. ບໍ່ວ່າດອກ ກະເຊີນຊິເສຍຫຍ້າໃຫ້ ເວົ້ານຳກັນຊື່ໆ ກະຂີ້ຄ້ານ. ຊິສ່ຳອັນປັອບເລີຍເນາະ ປັອບເນາະ. ໂດຍ. ອັນນີ້ຫ່າງກັບໂຕຈັກປີປັອບ ສີ່ນີ້? ຫຼາຍເຕີບ. ອັນນີ້ເປັນນ້ອງກາງ. ນ້ອງກາງ. ໂອ້ຍ ເບິ່ງຄັກແນ່ແທ້ເຮີ້ຍ. ບໍ່ແມ່ນຜູ້ນັ້ນໄດ໋ ຜູ້ນີ້ໄດ໋ເບິ່ງຄັກນະ. ແມ່ນ. ຜູ້ນີ້ນ້ອຍນີ້ແມ່. ເຕັງອໍນະດິ ໂຕຈັ່ງເບິ່ງເຕັງບໍ່? ເຕັງອໍບໍ່? ເຊົາບໍ່? ຄັນເຮົາບໍ່ກິນເດ້ ເຮົາໄວ້ໃຫ້ຊຸມເຈົ້າກິນຊະ. ລຸງບໍ່ກິນ ຂອບໃຈຫຼາຍໆໜ້ອຍ. ເອົາເມືອ ເອົາເມືອໃຫ້ ເອົາເມືອໃຫ້ຂອງ ເອົາເມືອໃຫ້ໃຜນະ? ເອົາເມືອໃຫ້ບ່າວຕູນ. ເອົາບ່າວຕູນເຂົ້າມາມື້ກີ້ລາວບໍ່ໄດ້ໄລ່ບໍ່? ແມ່ນ ແຕ່ນີ້ເຂົາຫາກະມີ ຫາກະໄດ້. ສະບາຍດີຄົນງາມ. ສະບາຍດີເວີຍ. ເດີ ສະບາຍດີຫວາ. ອັນນີ້ກໍນ້ອງເຈົ້າບໍ່ ປັອບນີ້ກະ? ໂດຍ. ເຮືອນປັອບມີໜ້າຕາດີທຸກຄົນເນາະ. ຫຍັງເພິ່ນ? ເອົາແທ້ ໝາກມີ້ ໝາກມີ້ສຸກບໍ່? ໂດຍ ສຸກແລ້ວ. ແອມບໍ່? ແອມ ບໍ່ໄດ້ມາແຕ່ເຫິງ ຍັງຂາວຄືເກົ່າຢູ່ເນາະ ປັອບເນາະ ເຈົ້າເນາະ. ບໍ່ໄດ້ພໍ້ກັນຫຼາຍມື້ແລ້ວເດ້ເຮີ້ຍນີ້ນະ. ບໍ່ຂາວ ດຳແລ້ວ. ເຊົາແລ້ວເຮັດວຽກນະ ຫຼືວ່າຍັງບໍ່ໄດ້ເຊົາ? ຍັງ ເພາະວ່າທາງຫົວໜ້າບອກວ່າ ແບບພໍ່ເຖົ້າເພິ່ນເສຍບໍ່ ຫຼືວ່າແນວໃດ. ອໍ ເພິ່ນກໍເລີຍໃຫ້ໄປກ່ອນ ເພິ່ນຍັງບໍ່ມາ. ເວົ້າງ່າຍວ່າເພິ່ນເມືອວຽກເພິ່ນ. ໂດຍ. ເມືອວຽກເພິ່ນແລ້ວ ຍັງບໍ່ມີຄົນຂາຍແທນເພິ່ນ. ໂດຍ ເພາະວ່າໝູ່ຂ້ອຍຍັງຂາຍບໍ່ເປັນ. ເອົາ ໝູ່ເຈົ້າຍັງຂາຍບໍ່ເປັນຢູ່. ໂດຍ. ອໍ ແບບຍັງບໍ່ເກັ່ງເດ້. ບໍ່ ປັອບ ຕອນນັ້ນທີ່ວ່າອັນລຸງໄປຊື້ອັນທໍ່ນ້ຳ ເຈົ້າບໍ່ເປັນຄົນຂາຍລຸງແມ່ນບໍ່? ແມ່ນ. ອັນທີ່ໄປກັບສາວກົງມີໄດ໋. ໂດຍ. ອີຫຼ້າບໍ່? ແມ່ນ. ເຮົາຄືຈຳໂຕບໍ່ໄດ້ຫວາ? ຂ້ອຍຈຳໄດ້. ແຕ່ຜູ້ນັ້ນງາມກວ່າໂຕໄດ໋ ຜູ້ນັ້ນນະ. ຄົນດຽວກັນບໍ່? ແມ່ນ. ໂດຍ ໂດຍ. ຫຼືວ່າຜູ້ນັ້ນເຮົາເບິ່ງແຄ່ຫາງຕາບໍ່ ກໍເລີຍອອກກວ່າໂຕໜ້ອຍໜຶ່ງ. ເວົ້າຫຍອກ ເວົ້າຫຍອກ. ພໍ່ນ້ອງເພິ່ນ ແຕ່ກີ້ມັນຍັງບໍ່ຮູ້ຈັກກັນ ພີ່ນ້ອງເອີຍ. ລຸງໄປຊື້ອັນວ່າ ທໍ່ນ້ຳມາໃຫ້ສາວກົງມີ ໄປກັບສາວກົງມີຕອນນັ້ນນະ. ອັນນີ້ນີ້ເຮືອນຄົວແມ່ຕູ້ເນາະ. ໂດຍ ໂດຍ. ກິນເປັນຕາແຊບແທ້ ເປັນຕາ FC ຢາກນຳແທ້. ມາກິນນຳກັນເດີ. ໝາກມ່ວງ ໝາກມ່ວງ ຍັດ ຫຍັງ ເອີ້ນໝາກມ່ວງ ໝາກມ່ວງກະຊໍ ພີ່ນ້ອງເອີຍ. ບ້ານເຮົາ ແຕ່ຄົນໄທເຂົາເຈົ້າເອີ້ນໝາກມ່ວງໃບໂບກ. ໝາກມ່ວງກະຊໍນີ້ລະ ໝາກມ່ວງກະຊໍເນາະ. ດັງກະຊໍນະ ໝາກມ່ວງຄືໝາກມ່ວງ. ອັນນີ້ນີ້ ອັນຜູ້ນີ້ກໍລູກເຈົ້າບໍ່ເອື້ອຍນີ້? ຫຼານ. ຫຼານບໍ່? ກໍນຶກວ່າລູກເຈົ້ານະ. ຈະເປັນຂອງນ້າບ່າວ. ອັນນີ້ນະບໍ່? ເຮືອນຊານໄປຮອດໃສເດີເຮີ້ຍນາງ? ເພິ່ນແຈ້ງຫຍັງແດ່ແລ້ວ? ຍັງ. ຮະ? ຍັງເທື່ອ. ເສົາເພິ່ນບໍ່ໄດ້ບອກວ່າເພິ່ນຊິຊື້ມາມື້ໃດ ເອົາແນວໃດ ແບບໃດ? ຍັງ. ຍັງບໍ່ມີ ອັນນີ້ ງົບມັນມີຢູ່ເທົ່າໃດຕອນນີ້ນະ? ລືມແລ້ວ. ລືມແລ້ວ. ນຳເບົາລີເພິ່ນແຈ້ງຢູ່ບໍ່? ນຳເບົາລີ ເບົາລີມີບໍ່? ມີຢູ່. ເບົາລີກໍມີເນາະ. ໂດຍ. ແຕ່ວ່າຍັງບໍ່ໄດ້ກ່ຽວກັບຖາຍດິນນີ້ເນາະ. ໂດຍ. ຄັນເຮົາຊິເຮັດເຮືອນ ເຮັດເຮືອນອີ່ຫຍັງອະ? ມັນ ຮະ? ຄັນເຮັດເຮືອນ ເຮັດເຮືອນອີ່ຫຍັງ? ເຮືອນໄມ້ນີ້ແຫຼະ. ແມ່ນບໍ່? ເອົາໄມ້ແຫຼະ ແຕ່ວ່າໄມ້ແອ້ມມັນ ໄມ້ກະຈາດເດ້ ຜ້າກະຈາດຫັ້ນເດ້. ຂ້ອຍບໍ່ຮູ້. ເອົາ ຜ້າກະຈາດກໍແບບນັ້ນເດ້ນະ ເຮືອນນ້າບ່າວເຈົ້ານະ. ແມ່ນບໍ່? ເວົ້າຫຍອກ. ມັນກໍໄດ້ອີ່ຫຼີໄດ໋ ແຕ່ວ່າມັນຊິໃຫຍ່ກວ່າເຮືອນຂ້ອຍໜ້ອຍໜຶ່ງ. ໂດຍ ແຕ່ໃຫຍ່ກວ່າແບບ ປັອບເຫັນເຮືອນອ້າຍເຈືອງບໍ່? ບ້ານສະແລວຫະ. ຕາມທາງອັນບໍ່? ຕາມທາງອັນບໍ່? ບໍ່ແມ່ນຕາມທາງ ເຂົ້າໄປທາງໃນ. ເຮືອນປະຕູອາລິ ເຈົ້າເຫັນບໍ່ ໃກ້ເຮືອນອານ້ອຍຫະ? ໄມ້ຟາຍເຊລາແບບນັ້ນແຫຼະ. ສ່ວນຫຼາຍເຂົາເຈົ້າເຮັດເຮືອນໄມ້ ແຕ່ເຂົາເຈົ້າຊິເອົາຝາແບບນັ້ນ. ໂດຍ ງາມກໍແລ້ວກັນນະ ຄັນວ່ານັ້ນນະ ແລ້ວແຕ່ວ່າເພິ່ນຢາກໃຫ້ເຮັດແບບໃດ ຊົງໃດກໍໄດ້. ທາງເທິງແບບນັ້ນແຫຼະ ແຕ່ວ່າທາງລ່າງ ເຂົາເຈົ້າຊິປູພື້ນ ເຂົາເຈົ້າຊິບໍ່ກໍ່. ຄັນປັອບມີເງິນ ປັອບກໍກໍ່ເອງ. ຕອນນີ້ນະ ເອົາແບບໃດກໍໄດ້ກ່ອນເນາະ ຕອນນີ້ນະ. ເຮົາມີເງິນກ່ອນເດີ. ແຕ່ວ່າມັນກໍຊິຫຼັງໃຫຍ່ກວ່າເກົ່າຢູ່ໜ້ອຍ ເພາະວ່າເຮືອນເຈົ້າຫຼາຍຄົນເດ້ລູກ. ໂດຍ. ແຕ່ທັງນີ້ທັງນັ້ນເຮົາກໍຍັງບໍ່ຮູ້ວ່າ ງົບມັນມີເທົ່າໃດ ມັນຂາດເຫຼືອເທົ່າໃດ ພໍເສົາຫຼືບໍ່ ໄມ້ເຄື່ອງເຮືອນເຄື່ອງຊານໄດ້ຫຼືຍັງ. ເສົາກໍດີໃຈແລ້ວ. ໂດຍ. ເຮົາມີເງິນແລ້ວເຮົາຄ່ອຍສ້າງ. ໂດຍ. ໃສ່ມາພີ້ແດ່ປະ. ໄປ. ສວນອາຕ້ຽວ. ສວນຕ້ຽວບໍ່ລູກ? ບໍ່ແມ່ນອາຕ້ຽວເນາະ ສວນຕ້ຽວເນາະ. ຄັນສົມມຸດວ່າເພິ່ນມາແລ້ວນີ້ ອີຫຼ້າຊິອອກວຽກບໍ່ ຫຼືວ່າຍັງເຮັດຄືເກົ່າ? ອໍ ເພາະວ່າໝູ່ແລ້ວ. ຮະ? ເພາະວ່າໝູ່ເຂົາມາເຮັດແລ້ວ. ເວົ້າງ່າຍໆກໍຄື ຍາມນີ້ຈັກໜ່ອຍກໍໄດ້ໄປນຳເຂົາໄຮ່ໄດ້ເນາະນາງເນາະ. ໂດຍ. ຈູດແລະໄຮ່? ບໍ່ມີ ມີແຕ່ມັນຢ່າງດຽວ. ປີນີ້ບໍ່ໄດ້ເຮັດໄຮ່ບໍ່? ເອົ້າ ກໍບໍ່ມີໄຮ່ຄືເກົ່າ ປີກາຍນີ້ກໍບໍ່ມີ. ເອົາ ປີກາຍນີ້ກໍບໍ່ມີ. ໂດຍ. ແຕ່ວ່າເຮົາເອົາເຂົ້າໃສ່ໜ້ອຍບັດນີ້ນະ. ມີແຕ່ຊື້ເອົາ. ຂາຍມັນແລ້ວຊື້ເຂົ້າ. ໂດຍ. ເວົ້າງ່າຍຄືຂາຍມັນແລ້ວຄືຊື້ເຂົ້າກິນເອົາ. ໂດຍ. ລຸງມາຕອນນັ້ນມັນແມ່ນຫຼັງນີ້ບໍ່ ບໍ່ປອບ? ບໍ່ແມ່ນ ຫຼັງໃດ ບໍ່ແມ່ນຫຼັງນີ້ ກໍຫຼັງໃດ. ມັນຄືເຕ້ຍກວ່ານີ້ນາງ ຕະກີ້ບໍ່? ມັນເຕ້ຍກວ່າ ທີ່ຍ່າເຈົ້າພາມາຕອນນັ້ນ ມັນແມ່ນຫຼັງນີ້ບໍ່? ບໍ່ແມ່ນ. ຮະ? ບໍ່ແມ່ນ. ບໍ່ແມ່ນຫຼັງນີ້ເນາະ. ໂດຍ. ຕອນນັ້ນ ມັນເປັນສັງກະສີ. ສ່ຳນີ້ນີ້ເຕ້ຍ. ໂດຍ ເຕ້ຍສ່ຳນີ້ເນາະ. ໂດຍ. ວ່າຢູ່ ຕອນນ້ອຍໆແບບນີ້. ໂດຍ. ລຸງຕອນມາຕອນນັ້ນທີ່ວ່າ ອັນລຸງມາແຈກເຄື່ອງ ລາວບອກວ່າລູກຊາຍລາວເສຍປະ. ໂດຍ. ລ້ຽງລູກ ລູກໃພ້ລ້ຽງລູກຫົກຄົນ ວ່າຊັ້ນວ່າ. ແລ້ວລຸງມາຫາ ຕອນນັ້ນບໍ່ໄດ້ພໍ້ປັອບ ພໍ້ແຕ່ ໂດຍ ອາຊີ ຊື່ຊີບໍ່? ຊື່ຊີເດ້ເນາະ. ໂດຍ ນ້ອງຊີ. ເພິ່ນເອົາໝາກມີ້ມາຝາກ. ຢ່າບອກໄດ້ວ່າໝາກມີ້ຕົ້ນນີ້. ໝາກມີ້ຕົ້ນນີ້ບໍ່? ໝາກມີ້ນະ ມີມືເຈົ້າ ໝາກມີ້ຕົ້ນນີ້ບໍ່? ບໍ່ແມ່ນ ອັນນີ້ເປັນໝາກມີ້ຂອງນ້າບ່າວ ເອົາມາແຕ່ເຮືອນໃຜກໍບໍ່ຮູ້ຄືກັນ. ອໍ ເພິ່ນເອົາມາກິນ. ຕົວນີ້ຍັງບໍ່ຮູ້ຄືກັນ. ໂດຍ ເລື່ອງເຮືອນເລື່ອງຊານນີ້ຍັງບໍ່ຮູ້ວ່າ ອັນນີ້ເທົ່າໃດເນາະນ້ອງເນາະ. ໂດຍ. ຍັງບໍ່ຮູ້ວ່າງົບ ມີເທົ່າໃດ. ໄດ້ຍິນຢູ່ ແຕ່ທາງບ່າວບຸນບອກວ່າຊິຊື້ເສົາມາໃຫ້ ແຕ່ວ່າງົບຢ່າງອື່ນຍັງບໍ່ຮູ້ ແຕ່ວ່າເສົາອັນນີ້ເພິ່ນບອກວ່າຊິຊື້ມາໃຫ້ແລ້ວ. ເສົາຫຍັງເພິ່ນວ່າຊິຊື້ລະ? ກໍບໍ່ຮູ້ຄືກັນ ລືມແລ້ວ. ເອົາ ລະຫວ່າງ ຄັນສົມມຸດວ່າໃນໃຈອີ່ຫຼ້າເລີຍ ເລິກໆເລີຍ ແບບວ່າ ຄັນເປັນໄປໄດ້ນະ ເຈົ້າຢາກໄດ້ແບບໃດ? ແບບໜຶ່ງ ແບບຖ້າເປັນເຮືອນໄມ້ແບບນີ້ກໍງາມແມ່ນບໍ່? ແຕ່ຖ້າຄືເຮືອນນ້ອງນ້ອຍກໍງາມ. ເອົາ ເວົ້າງ່າຍ ຄັນວ່າຄວາມຮູ້ສຶກເລີຍ ລະຫວ່າງເຮືອນໄມ້ກັບເຮືອນແບບເຮືອນນ້ອງນ້ອຍນີ້ ອີ່ຫຼ້າຢາກໄດ້ແບບໃດ? ເຮືອນນ້ອງນ້ອຍກ່ອນບໍ່? ກວ່າບໍ່? ເອົາ ຢາກໄດ້ແບບຂອງນາງນ້ອຍ. ໂດຍ. ເອົາ ເວົ້າງ່າຍ ຢາກໄດ້ເຮືອນດິນເນາະນາງເນາະ. ໂດຍ. ເຮືອນດິນມັນຊິເບິ່ງແບບ ມັນເປັນສະໄໝໃໝ່ແດ່. ສະໄໝແລະ ຍ່າເຮົາແບບ ເພິ່ນຊິຢ້ານສຽງຟ້າພຸ້ນ. ອໍ ເພາະວ່າຍ່າເຮົາບອກວ່າ ເວົ້າງ່າຍວ່າຍ່າເຈົ້ານະຢ້ານເວລາຝົນຕົກຟ້າດັງນະ ລາວຢ້ານສຽງຟ້າດັງ. ຄັນເຮືອນດິນນະມັນໄຄແດ່ ມັນກະດັງຄືເກົ່າເດ້ເນາະ ເຮືອນດິນກະ ກະໄຄແດ່ໜ້ອຍໜຶ່ງ ແບບມັນຈຶ່ງຊິບໍ່ເຫຼື້ອມຕາ ຄືກັບດຽວນີ້ກໍຄືກັນ ເຫັນ ຍ່າຂ້ອຍບໍ່ໄດ້ນອນທາງເຮືອນຂອງນ້າບ່າວຂ້ອຍໃດ໋ ຊິນອນຢູ່ຕາລ່າງເຮືອນ ຢູ່ໃນກະຕູບຫັ້ນ. ອໍ ຕູບຂ້າງລ່າງນະບໍ? ແມ່ນ. ຄັນສົມມຸດວ່າຄືເຮືອນດິນນີ້ ລາວແບບວ່າເຮົາຢູ່ໃນຫ້ອງນະ ກໍມັນບໍ່ເຫັນຊີ້ເນາະ. ໂດຍ. ໂດຍ ເອົາ ພີ່ນ້ອງເອີຍ ເວົ້າເລິກໆຈາກໃຈນ້ອງປັອບນະ ລາວນີ້ ຄັນເປັນໄປໄດ້ ຄັນແບບວ່າຜູ້ໃດຢາກຊ່ອຍລາວນະ ນ້ອງລາວຢາກໄດ້ເຮືອນນ້ອງນ້ອຍທີ່ບ່າວບຸນສາລະວັນເຮັດໃຫ້ຫັ້ນ ພີ່ນ້ອງເອີຍ. ໂດຍ. ຫຼັງບໍ່ໃຫຍ່ປານໃດກໍໄດ້ເນາະຫຼ້າເນາະ. ໂດຍ. ຄັນໄດ້ວ່າມັນເປັນເຮືອນດິນ. ໂດຍ. ຄັນເຮັດສ່ຳເຮືອນແຕ່ງຈິງນີ້ ປາດໂທ້ ພີ່ນ້ອງເອີຍ ເຮັດໄດ້ແລ້ວຫຼັງບັກໃຫຍ່. ເຮືອນໃຜ? ເອົ້າ ເຮືອນມັນແຕ່ງຈິງ ບ້ານຫ້ວຍຢາຍລົວ. ມັນໃຫຍ່ບໍ່? ໃຫຍ່ນາງເອີຍ ເຈົ້າໄປເບິ່ງນັ້ນແລ້ວແຫຼະ ເຂົາເຈົ້າກຳລັງປູກກະໂລຢູ່ດຽວນີ້ນະ. ແມ່ນ. ໂດຍ. ທາງທີມງານເຮັດໃຫ້ເບິດ 200 ປາຍລ້ານ. ໂດຍ. 200 ປາຍລ້ານ ມັນຕົກຢູ່ເທົ່າໃດນະ? ຫຼາຍແສນເຕີບຢູ່ ຫຼາຍແສນເຕີບຢູ່ ພີ່ນ້ອງເອີຍເນາະ ປະມານ 300,000 ກວ່າບາດ ເຮືອນ ໂດຍ ອັນນີ້ເຮືອນແຕ່ງຈິງ. ຄັນວ່າເຮັດນີ້ປະມານ 7 ຄູນ 9 ເຮືອນປັອບນີ້ພໍດີງາມ ຄັນວ່າອັນນັ້ນນະ ຕັ້ງນີ້ຫັນໜ້າລົງມາພີ້ເນາະນາງເນາະ. ໂດຍ. ມື້ວານນີ້ບໍ່ໄດ້ໄປນຳເຂົາເຈົ້າບໍ່? ເຂົາເຈົ້າຫຼິ້ນອັນງານແຕ່ງ. ບໍ່ໄດ້ໄປ. ບໍ່ໄດ້ໄປ. ອໍ ເພິ່ນບໍ່ໄດ້ເຊີນບໍ່? ກະເຊີນຢູ່ ແຕ່ວ່າເຮົາວ່າຊິໄປຊ່ອຍວຽກເພິ່ນຢູ່ຕອນເຊົ້າຫັ້ນ ວ່າຊິເສີບຂອງກິນ ແລ້ວກະຊິເມືອ ແຕ່ວ່າຮູ້ສຶກວ່າເຮົາປວດຫົວ ແລ້ວແບບເຮົາເມືອກິນຢາ ແລ້ວແບບນີ້ຂາດໄຟ. ອີກຢ່າງເຮົາໄປເຮົາກໍບໍ່ໄດ້ກິນຢູ່ແລ້ວເນາະນາງເນາະ. ໂດຍ. ແຖມແມ່ຂ້ອຍບອກວ່າ ເຈົ້າເມືອຊະ ຂ້ອຍຢູ່ກໍໄດ້ ເພາະວ່າຈັກໜ້ອຍແມ່ກໍຊິເມືອຄືກັນ ເພາະວ່າເຂົາກິນເບຍນຳເດ້. ໂດຍ ໂດຍ ໂດຍ. ບໍ່ແມ່ນແຈ້ງບໍ່ມື້ຄືນເຂົາເຈົ້າເຮັດ? ແຈ້ງ. ອໍ ຂ້ອຍເຫັນຢູ່ ໝູ່ຂ້ອຍເອົາລົງສະຕໍຣີ ຈົນປະມານຮອດ 4 ໂມງ 5 ໂມງພຸ້ນນະ. ເພິ່ນກໍແຊັດມາຢູ່ ແຕ່ ບໍ່ໄດ້ໄປ ຂ້ອຍ ນອນແລ້ວ. ຈັກຊິໄປເຮັດຫຍັງເນາະນາງເນາະ ເຮົາຕ້ອງຕື່ນເຊົ້າໄປເຮັດວຽກເຮັດງານເນາະ. ໂດຍ ແຕ່ຂ້ອຍກໍຕ້ອງໄປລວມອີກຕອນເຊົ້າ. ໂດຍ ມື້ເຊົ້ານີ້ໄປລວມເນາະ. ໂດຍ ໄປລວມ. ມື້ນີ້ວັນອາທິດ ຄືໝາຍຄວາມວ່າມື້ນີ້ຢຸດເນາະຫຼ້າເນາະ. ໂດຍ. ມື້ອື່ນນີ້ຕ້ອງໄປສູ່ວຽກຕໍ່. ໂດຍ. ໂດຍ ໂດຍ. ໄດ້ຫຍັງໃຫ້ຈ່າເຂົ້າແລງມື້ນີ້? ຍັງບໍ່ມີ. ຍັງບໍ່ມີ. ໂດຍ ມີແຕ່ຊິກິນຈ້ຳແຈ່ວເອົາ. ລຸງບໍ່ໄດ້ຊື້ຫຍັງມາເດ້ ລຸງເອົາເງິນໃຫ້ໄປຊື້ເອົາໄດ້ຊັ້ນເດ້. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ ເອົາໄວ້ໃຫ້ລຸງມາມື້ອື່ນນີ້ກໍໄດ້ ພໍໄດ້ຊື້ຂອງກິນ. ມື້ນີ້ຫັ້ນບໍ່ໄດ້ກິນແຈ່ວດົນແລ້ວ ກໍຄິດຮອດຢູ່ຄືກັນ. ຄິດຮອດແຈ່ວ ໂຕແຮງຈ່ອຍໆຢູ່ ແອວເດັດກໍຂາດ ກໍຍັງຢາກຈ້ຳແຈ່ວຢູ່ ພີ່ນ້ອງເອີຍ. ບໍ່ໄດ້ຈ່ອຍໄດ້ຕັ້ງ 40 ປາຍພຸ້ນນະ. ແຕ່ວ່າເລີ່ມອ້ວນຂຶ້ນເນາະ ຮູ້ສຶກວ່າອ້ວນໆຂຶ້ນໜ້ອຍໜຶ່ງ. ອ້ວນແກ້ມກະຟອງ. ເລີ່ມຂຶ້ນແລ້ວ ເລີ່ມອັນນີ້ຂຶ້ນແລ້ວ ພີ່ນ້ອງເອີຍ. ໂດຍ. ຄັນທີມງານເຂົ້າເຮືອນຫຼາຍແລ້ວ ຕຸ້ຍທຸກຄົນ ຕຸ້ຍທຸກຄົນແທ້. ເອົາແທ້. ແມ່ນອີ່ຫຼີເດ້. ເອົ້າ ຕອນນັ້ນຂ້ອຍຍັງ 45 ເລີຍ. ຕອນນີ້ຂຶ້ນມາເທົ່າໃດ? 3 3 ກິໂລ 45 ມາ 48 ດຽວນີ້ນະ. ໂດຍ. ບໍ່ດົນກໍ 50 ປາຍ 51 52 ກິ້ງໄປແລ້ວບັດນີ້ນະ. ຄົນໂຕເຕ້ຍໆ ວ່າໂຕນ້ອຍໆ ຕຸ້ຍ ແຮງເຕ້ຍກວ່າເກົ່າ. ຊິບໍ່ໄດ້ກິ້ງໄປພຸ້ນບໍ່? ໂດຍ. ຄິດວ່າຊິອົດຢູ່ໃດ໋ ຄິດວ່າບໍ່ກິນແລ້ວ. ໂອ້ ບໍ່ອົດກໍໄດ້ນ້ອຍເອີຍ ເຈົ້ານະພໍດີງາມແລ້ວສ່ຳນີ້ ໃຫ້ມັນຕຸ້ຍ. ແຕ່ຂ້ອຍຄິດວ່າຊິອົດແລ້ວຕອນແລງນີ້ ແຕ່ອົດບໍ່ໄດ້ ເພາະວ່າໂຈລົງຊື້ຂອງແຊບມາໃຫ້ຄູ່ມື້ ຄູ່ມື້ ບໍ່ ມື້ນີ້ບໍ່ໄດ້ຊື້ມາ ມື້ນີ້ບໍ່. ຕອນແລກນະລຸງມາຊິມານະ ຝົນຄືຊິຕົກມື້ກີ້ນີ້ນະ ຢູ່ບ້ານດົງ. ແມ່ນ. ກໍເລີຍ ໂອ້ຍ ຢ້ານຝົນຮຳຫົວ ກໍເລີຍແລ່ນມາເລີຍພີ່ນ້ອງເອີຍ. ບໍ່ໄດ້ຊື້ຫຍັງມາຝາກ ບໍ່ໄດ້ມາພໍ້ຫຼາຍມື້ເລີຍ ກໍຍັງບໍ່ມີຫຍັງຂອງມາຝາກຢູ່. ບໍ່ເປັນຫຍັງ ບໍ່ເປັນຫຍັງ. ເຫັນໜ້າຄິດຮອດຢູ່ເດ້. ແມ່ນບໍ່ນໍ? ໂດຍ ໂດຍ. ຄິດວ່າເມືອໝົດແລ້ວ ເມືອປະໝົດແລ້ວ. ຍັງບໍ່ໄດ້ເມືອງ່າຍດອກ ມີວຽກເຮັດຢູ່ເຮືອນນີ້ ມື້ອື່ນຢ້ານອັນວ່າເອົາໄຟເຂົ້າເຮືອນສຸກີ. ໂດຍ. ບ້ານໂຕໄຟເຂົ້າເທົ່າໃດນາງ ບ້ານໂຕນີ້? ເພາະວ່າບໍ່ເຄີຍເອົາເຂົ້າໄຟ. ເຮືອນສຸກີນະ 25 ລ້ານ. ຄືແພງແທ້ ໄຟຫຍັງຄືວ່າແພງ? ໄຟຟ້ານີ້ແຫຼະ 25 ລ້ານ ຂໍຕໍ່ນຳເພິ່ນໜ້ອຍ ບໍ່ ເພາະວ່າຢູ່ບ້ານສະກີ ອັນວ່າແມ່ນບ້ານອັນວ່າກະລັບຫາ ມັນບໍ່ມີໝໍ້ແບ່ງ ຢູ່ບ້ານເຮືອນສຸກີຫັ້ນ ມັນບໍ່ມີໝໍ້ແບ່ງນະ ເພິ່ນເຮືອນເຂົາເຈົ້າຫັ້ນ ເພິ່ນເອົາລົງສ່ວນໂຕຂອງເພິ່ນ ໝໍ້ແບ່ງນະ ເຮົາຕ້ອງໄປຂໍນຳເພິ່ນ ໝໍ້ແບ່ງນະ 10 ລ້ານ ຂໍໄຟນຳເພິ່ນນັ້ນແຫຼະ ສາຍໄຟໃຫ້ 15 ລ້ານ. ຢູ່ນີ້ບໍ່ຮອດດອກ. ບໍ່ຮອດ ຢູ່ນີ້ແຖວນີ້ກໍປະມານ 5 ລ້ານເນາະ. ແມ່ນ 5 ລ້ານ 5 ລ້ານ 6 ລ້ານແຖວນີ້ນະ. ແມ່ນ 6 ລ້ານ 6 ລ້ານ 5 ວ່າ ອັນນັ້ນ 25 ລ້ານ ໂພດໂພຍັງເວົ້າຢູ່ ເຂົ້າເຮືອນແມ່ຕະກິງກໍ 25 ຊິເຂົ້າເຮືອນສຸກີມື້ອື່ນນີ້ກໍຊິ 25. ໂດຍ. ເອົາ. ເຮືອນນ້ອງລ້ຽງກໍເປັນເຮືອນແບບໃດອະ? ຂ້ອຍຍັງບໍ່ທັນໄດ້ເຫັນ. ເຮືອນນ້ອງລ້ຽງນະ ฉัນຍັງບໍ່ທັນໄດ້ປຸກ ມີແຕ່ເຮືອນຈະດີ. ແມ່ນບໍ່? ເອີ ດຽວຄັນວ່າ ຄັນເຮັດນັ້ນກໍເຮັດເຮືອນຈະດີໄດ້ແລ້ວ ເຈົ້າກໍໄປເບິ່ງ ອໍ ກໍແລ້ວກັນເອີຍ. ຢາກເບິ່ງຄືກັນ ເພາະວ່າ ແຕ່ວ່າບໍ່ແມ່ນຊົງນີ້ນະ ບໍ່ແມ່ນຊົງນີ້ລູກຫຼ້າ. ໂດຍ. ບໍ່ແມ່ນຊົງນີ້ ເພິ່ນຊິເຮັດອີກຊົງ ໂດຍ ຊົງໂມເດີນນະ. ໂດຍ ຊົງໂມເດີນ ແບບຊົງແບບ ງາມ. ງາມ ແຕ່ວ່າມັນເປັນ ສູງ ຊົງແບບເຮືອນ ຄືເຮືອນນັ້ນວ່າ ເຮືອນສາວນ້ອຍ ນ້ອງນ້ອຍນີ້ແຫຼະ ແຕ່ມັນເປັນເຮືອນໄມ້. ໂດຍ. ແຕ່ວ່າເພິ່ນຍົກພື້ນສູງ ແລະ ທາງລ່າງເພິ່ນເທພື້ນ. ໂດຍ. ສ່ວນຫຼາຍເຂົາເຈົ້າຊິເຮັດແບບນັ້ນ ແລ້ວກໍເຮັດໝ່ອງນັ່ງຂ້າງໜ້າ. ໂດຍ. ຂ້າງຫຼັງກໍໄວ້ເຮັດຫ້ອງນອນສອງຫ້ອງ. ໂດຍ. ອີຫຼ້າເຄີຍເຫັນເຮືອນສາວນ້ຳບໍ່? ຍັງບໍ່ເຄີຍ. ເຮືອນນ້ຳບ້ານສະກີນີ້ໄດ໋ ບ້ານສະກີໃຕ້ຫັ້ນໄດ໋ ບໍ່ເຄີຍເຫັນບໍ່? ເອີ ເພາະວ່າຂ້ອຍແບບ ຄັນຄືກັບໝູ່ເພິ່ນມີລົດ ກະແບບມີໝູ່ແບບຢູ່ບ້ານເພິ່ນກະຢູ່ບ້ານສະກີເໜືອ ຢູ່ບ້ານສະກີນ້ອຍຫັ້ນ ເພິ່ນກະໄປຫຼິ້ນຢູ່ຫັ້ນ ແຕ່ຄືຂ້ອຍນີ້ບໍ່ມີລົດ ຄັນໝູ່ມາຫຼິ້ນນຳກະຖືວ່າ ໄດ້ຫຼິ້ນນຳໝູ່ຢູ່ ຄັນໝູ່ບໍ່ໄດ້ໄປຫຼິ້ນນຳແບບ ເຮືອນນ້ອງໄມ້ນ້ອງທາຍ ອີຫຼ້າເຫັນບໍ່? ບໍ່ເຫັນເນາະ ຄັນວ່າໄປທາງນັ້ນຕ້ອງເຫັນຢູ່ແລ້ວເນາະ ບ້ານສະກີນ້ອຍເນາະ. ເອີ ເຈົ້າຮູ້ຈັກສາວເພັດບໍ່? ອ້າວ ລາວເປັນແມ່ຮ້າງຫັ້ນແໝ ໃກ້ໆເຮືອນສາວເພັດຫັ້ນແຫຼະ. ອີຫຼ້າບໍ່ຮູ້ດອກ ຄັນວ່າບໍ່ຮູ້ຈັກ ເຈົ້າຮູ້ຈັກຢູ່ບໍ່ ສາວນ້ຳ? ໄອ້ນຳ ເຂົາເອີ້ນຊື່ນຳຫັ້ນນະ ນຳ ແຕ່ຊຸມລຸງເອີ້ນນ້ຳ. ເອົ້າ ໄອ້ນຳໝູ່ຫຼ້ານ້ອຍນີ້ແໝ ໝູ່ສາຍຄຳ. ກະບໍ່ຮູ້ຄືເກົ່າ. ບໍ່ຮູ້ຄືເກົ່າ. ໂດຍ. ເອີ ຮູ້ແຕ່ຫຼ້ານ້ອຍກັບນ້ອງເຮງ. ອໍ ຮູ້ແຕ່ສາວນ້ອຍ ແລ້ວກະສາວເຮງ. ໂດຍ ແລ້ວກະມີຢູ່ສາວເຮງ ແລ້ວກະຫຼາຍຄົນຢູ່ ແຕ່ວ່າ ບໍ່ຮູ້ຊື່ເພິ່ນ. ໂດຍ. ເອີ ຢູ່ບ້ານດຽວ ຢູ່ບ້ານໃກ້ໆກັນນີ້ກໍບໍ່ໄດ້ຮູ້ຈັກກັນບໍ່ຊະນາງ? ກະບາງຄົນກໍຮູ້ຈັກ ບາງຄົນກໍບໍ່ໄດ້ຮູ້ຈັກເດ້. ເອີ ເພາະວ່າ ໂດຍ ເພິ່ນເຫັນບາງຄົນມີພີ່ນ້ອງ ຍາດຕິພີ່ນ້ອງຢູ່ບ້ານຂ້ອຍນີ້ ເພິ່ນມາຫຼິ້ນນຳ ກໍຮູ້ເນາະ. ກໍຮູ້ ແຕ່ຖ້າບໍ່ມີຈັ່ງຊີ້ ເຮົາກໍຄືບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ໂດຍ. ເຮືອນສາວນ້ຳກໍງາມ ເຮືອນສາວນ້ຳກໍໂອເຄ ສ່ຳເຮືອນສາວນ້ຳນີ້ກໍຖືວ່າພໍຢູ່ແລ້ວພີ່ນ້ອງເອີຍ. ໂດຍ. ເພາະວ່າເຮືອນອ້າຍນ້ຳ ເຂົາເຈົ້າຢູ່ 10 ຄົນພຸ້ນນະ ເຮືອນອ້າຍນ້ຳຫາ. ໂດຍ. 10 ຄົນ ນ້ອງອັນລູກແປດຄົນ ພໍ່ກັບແມ່ເປັນ 10 ພໍດີ. ໂດຍ. ເຮືອນເຈົ້າເຈັດຄົນ. ໂດຍ. ກໍຊິ ອັນນັ້ນມັນ 7 ຄູນ 9 ເຮືອນສາວນ້ຳ 7 ຄູນ 9. ໂດຍ. ກໍໃຫຍ່ນະນາງ ສ່ຳນັ້ນກໍຖືວ່າໂອເຄແລ້ວລະ. ໂດຍ. ແຕ່ວ່າບຸນເຈົ້າມັນຊິໄດ້ບໍ່ບຸເດ້. ບຸນວາສະໜາເຮົາບໍ່ເປັນຫຍັງ. ໂດຍ. ຄັນເຮົາບໍ່ມີເງິນນະ ມີແຕ່ເຊົ້າກະດີໃຈແລ້ວ. ໂດຍ. ເຮົາຄິດວ່າຖ້າເຮົາມີເງິນຫຼາຍ ເຮົາກະຊິສ້າງເອົາເອງ. ເອົາງ່າຍ ຄ່ອຍເຮັດໄປເນາະ. ໂດຍ. ມີແຕ່ວ່າໄດ້ເສົາມາກ່ອນກໍຍັງດີແລ້ວເນາະຫຼານເນາະ. ໂດຍ. ຢ່າງໜ້ອຍໆເຮົາກະເລີນກໍໄດ້ແລ້ວພີ່ນ້ອງເອີຍ ເຮົາບໍ່ໄດ້ກັງວົນວ່າຢ້ານເພິ່ນໄລ່ເຮົາໜີແລ້ວບັດນີ້ນະ. ໂດຍ. ອັນນີ້ເພິ່ນ ຮະ ເອົາບອກກ່ອນ. ຂ້ອຍບອກວ່າແຕ່ກີ້ຫັ້ນບໍ່ເຄີຍຄິດ ບໍ່ເຄີຍຝັນຄືກັນໄດ໋ວ່າເຮົາຊິໄດ້ເຮືອນໂຕນີ້ ເພາະວ່າເຮືອນເຮົາຕັ້ງແຕ່ກີ້ນ້ອຍສ່ຳເຮືອນໂຕນີ້. ແມ່ນໆ ລຸງເຫັນແຕ່ກີ້ສ່ຳນັ້ນແຫຼະ. ໂດຍ. ຕອນພໍ່ເຈົ້າເສຍນ້ອຍສ່ຳນີ້ເນາະເຮືອນເນາະ. ຕອນພໍ່ຂ້ອຍຍັງບໍ່ທັນເສຍ ໃຫຍ່ເຕີບຄືກັນ ແຕ່ວ່າເປັນເຮືອນແບບນີ້ ແຕ່ວ່າໃຫຍ່ກວ່າເຮືອນໂຕນີ້ອີກ. ໂດຍ. ແຕ່ວ່າເປັນເຮືອນໄມ້ຈັ່ງຊີ້ ແຕ່ວ່າ ໂດຍ ແຕ່ພໍພໍ່ເສຍແລ້ວເຮັດໃໝ່. ແບບມັນດົນເຕີບແລ້ວເດ້ ແບບມັນກະ ມັນເກົ່າ ມັນເກົ່າ ແລ້ວແບບເຮົາຢູ່ບໍ່ໄດ້ ແບບ ປວກກິນ ສັງກະສີກໍຮົ່ວໝົດແລ້ວ ເຮົາກໍມ້າງອອກ ແລ້ວມາເຮັດຢູ່ບ່ອນນີ້. ອັນນີ້ເສົາມັນກໍຍັງຢູ່ເດ້. ໂດຍ ເສົາອັນນັ້ນບໍ່? ໂດຍ. ອັນຫຼັງນີ້ນີ້ຫາແຕ່ເຮັດບໍ່ໄດ້ດົນວ່າຊັ້ນນະ? ໂດຍ ປະມານ 2 ປີນີ້ບໍ່? ອໍ ໂດຍ ປະມານ 2 ປີ. ໂດຍ ແຕ່ວ່າພື້ນມັນນີ້ບໍ່ແມ່ນວ່າພື້ນໄມ້ເສັ້ນເດ້ ອັນພື້ນໄມ້ກົມນະນາງເນາະ. ໄມ້ຢູຄາບໍ່ນາງ ຫຼືວ່າໄມ້ຫຍັງ? ຂ້ອຍບໍ່ຮູ້ຊື່ ບໍ່ຮູ້ຊື່. ໂດຍ ໄມ້ ບໍ່ແມ່ນຢູຄາ ກັບໄມ້ ອັນວ່າສັກຫັ້ນແຫຼະ ເພິ່ນວ່າສັກ ໄມ້ສັກນ້ອຍ ໄມ້ບິກ ໄມ້ຢູຄາ. ບໍ່ເຄີຍຄິດ ບໍ່ເຄີຍຝັນວ່າຊິໄດ້ເຮືອນໂຕນີ້ນະ. ຕະກີ້ນະບໍ່? ໂດຍ ຂ້ອຍກໍນັ່ງໄຫ້ຢູ່ນຳແມ່ ຂ້ອຍກໍບອກວ່າແມ່ ຂ້ອຍຢາກໄດ້ເຮືອນຄືກັນ ບໍ່ໃຫຍ່ກໍໄດ້ ແຕ່ວ່າຢາກໄດ້ເຮືອນໂຕໃໝ່ ເພາະວ່າເຮືອນໂຕເກົ່າ ມັນນ້ອຍແຮງ ມັນຮົ່ວ ມັນນ້ອຍແລ້ວມັນຮົ່ວພ້ອມ ເພາະວ່າພາຍຸເຫັນ ພາຍຸເຂົ້າແລ້ວແບບມັນພັດຫຼັງຄາເບິດເລີຍເດ້. ເອົາລະ ອັນນີ້ນີ້ຄືຊາວບ້ານເພິ່ນຊ່ອຍບໍ່ນ້ອຍ ຫຼືວ່າ ໂດຍ ຊາວບ້ານເພິ່ນຊ່ອຍ ແລ້ວກະພໍດີປີກາຍນີ້ພໍດີມັນຂຶ້ນນຳແດ່ ແລ້ວເຮົາກໍໄດ້. ອໍ ມັນເປັນລາຄາ. ໂດຍ ມັນເປັນລາຄາແດ່ ກໍເລີຍພໍໄດ້ໄປຊື້ໄມ້ຊື້ເຄື່ອງເຮືອນເນາະນາງເນາະ. ໂດຍ ແລ້ວແບບມັນບໍ່ພໍ ແລ້ວເຮົາກໍຢືມຢູ່ຄົນຢູ່ໃນບ້ານນີ້ນຳແດ່. ຕອນນີ້ເປັນໜີ້ຢູ່ບໍ່? ເປັນ. ເປັນເທົ່າໃດ? ເປັນໜີ້ເທົ່າໃດ? ເປັນປະມານຈັກລ້ານວະ ລ້ານໜຶ່ງ ຫຼືວ່າ 2 ລ້ານ 2 ລ້ານ. ອໍ ແຕ່ວ່າທັງເຮືອນນ້າບ່າວຫັ້ນລ້ານໜຶ່ງ ແລ້ວກໍເຮືອນຄົນຢູ່ໃນບ້ານນີ້ແບບບໍ່ແມ່ນພີ່ນ້ອງຄືກັນ ແຕ່ວ່າເປັນລູກຂອງແມ່ເຖົ້າຜູ້ນີ້. ໂດຍ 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 ລ້ານໜຶ່ງ. ອໍ ຢືມເພິ່ນຢູ່ 2 ລ້ານ. ໂດຍ ແຕ່ວ່າບອກເພິ່ນວ່າຊິຈ່າຍປີໜ້າ ຕ້ອງໄດ້ກົ່ນມັນກ່ອນ ເພາະວ່າເຮົາຍັງບໍ່ມີ. ອໍ ໂດຍ ໂດຍ ຄືຄອບເພິ່ນໄວ້ແລ້ວເນາະນາງເນາະ. ໂດຍ ວ່າປີໜ້າປີໃນ ຄັນວ່າມັນເຮົາເປັນລາຄາເປັນຫົງເປັນຫົວມາ ຄັນວ່າມີເງິນກະຈັ່ງໄດ້ຄືນ. ໂດຍ ເວົ້າບໍ່ໄດ້ເດ້ພີ່ນ້ອງ ກົ່ນມັນມາແລ້ວບັດບໍ່ພໍຄືນເພິ່ນກໍມີເດ້ ບາງເທື່ອມັນບໍ່ເປັນລາຄາ. ຄືກັບປີກາຍນີ້ເດ້ ອັນນີ້ຮອດ 2 ປີແລ້ວແມ່ນບໍ່? ແລ້ວແບບປີກາຍນີ້ເຮົາກໍເລື່ອນມາ 2 ປີແລ້ວເດ້. ອໍ ເລື່ອນເງິນເພິ່ນນີ້ບໍ່? ໂດຍ ເພາະວ່າປີກາຍນີ້ແຮງກະເຕັກມັນຫົວນ້ອຍ ແລ້ວແບບມັນກະຕາຍເບິດເລີຍເດ້. ໂດຍ ໂດຍ ແຕ່ມັນບໍ່ເປັນລາຄາເນາະນາງເນາະ. ໂດຍ ຕອນນີ້ເປັນໜີ້ຢູ່ 2 ລ້ານ. ໂດຍ ນີ້ກູ້ມາເຮັດເຮືອນຫຼັງນີ້. ໂດຍ ເອົາ ຍັງຄ້າງຢູ່ 2 ລ້ານ ພີ່ນ້ອງເອີຍເນາະ ກັບປະມານ 100 ດອນລາ. ໂດຍ 100 ດອນນີ້ກະ ຄັນເວົ້າງ່າຍວ່າ ຄັນຄືຂາຍມັນບໍ່ໄດ້ ກະປີນີ້ກະຊິໄດ້ເລື່ອນເພິ່ນໄປອີກເດ້ນີ້ນະ. ກະບໍ່ແນ່ ເຮົາຕ້ອງໄດ້ຄືນ. ເຮົາໄດ້ເລື່ອນເພິ່ນແລ້ວ. ຄັນແບບມັນເຮົາແບບມັນບໍ່ໄດ້ ແລ້ວເຮົາຕ້ອງອາໄສແບບແຮງເຮົານີ້ແບບໄປສົ່ງຄືນໃຫ້ເພິ່ນ ຫຼືວ່າຄັນເຮົາບໍ່ໄດ້ສົ່ງຄືນແຮງ ກໍມີແຕ່ເຮົາໄປເຮັດວຽກນຳຫວຽດລະ ເກັບຄືນເພິ່ນ. ໂດຍ ໂອ້ ໂດຍ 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 ເວົ້າງ່າຍໆ ຄັນວ່າມັນບໍ່ເປັນລາຄານີ້ ເຮົາກໍໜຶ່ງມາລຳດັບແລກກໍຄື ຄັນເພິ່ນມີວຽກ ກົນມົງກົນມັນ ແລ້ວເຮົາຕ້ອງໄປສົ່ງແຮງເພິ່ນ. ໂດຍ ແລ້ວເພິ່ນກໍຫັກອອກໄປ. ຫັກອອກ. ສົມມຸດໄປສີ່ຄົນຫ້າຄົນ ກໍເພິ່ນກໍຫັກອອກ. ໂດຍ ສົມມຸດມື້ລະແສນ ກໍສອງມື້ກໍລ້ານໜຶ່ງ. ໂດຍ ອໍ ຄັນວ່າໄປຫ້າຄົນກໍສອງມື້ກໍລ້ານໜຶ່ງ ມື້ລະແສນເນາະນາງເນາະ. ໂດຍ ຄັນວ່າໄປຮອດສີ່ມື້ນີ້ກໍບິດ ໜີ້ກໍບິດພໍດີ. ໂດຍ ໂດຍ ພີ່ນ້ອງບາງຄົນວ່ານ້ອງປັອບລຸວ່າຊັ້ນ ວ່າທີມງານອັນນີ້ ບໍ່ແມ່ນວ່ານັ້ນດອກພີ່ນ້ອງເອີຍ ນ້ອງເພິ່ນກໍໄປເຮັດວຽກຕະຫຼອດເນາະນາງເນາະ. ໂດຍ ສ່ວນຫຼາຍໄປຕະຫຼອດເນາະ. ໄປຕະຫຼອດ ຄັນເຮົາຂາດກໍ ຄັນຄືກັບເຮົາຂາດ ແຕ່ຖ້າເຂົ້າເປືອກເຮົາໝົດເດ້ ເຮົາກໍບໍ່ມີເຂົ້າກິນເລີຍ. ຄັນສົມມຸດວ່າຄືເຂົ້າເປືອກ ອີ່ຫຼ້າຫາເງິນໄດ້ນີ້ ຊື້ເຂົ້າເປືອກແມ່ນບໍ່ນະ? ບໍ່ໄດ້ຊື້ເຂົ້າສານບໍ່? ໂດຍ ຊື້ເປັນເຂົ້າເປືອກເອົາ ແລ້ວມາຈ້າງເຂົາເຈົ້າສີ. ໂດຍ ອໍ ຊື້ເຂົ້າເປືອກນີ້ມັນຊິໄດ້ດີກວ່າເຂົ້າສານບໍ່ນ້ອຍ? ກໍບໍ່ຮູ້ຄືກັນ ແມ່ຂ້ອຍບອກວ່າຊິຈົ່ງໄປດົນ. ອໍ ໂອ ໂອເຄ ໂອເຄ ຄືຄັນເຂົ້າເປືອກນະ ເຮົາບໍ່ທັນໄດ້ອັນເປັນເຂົ້າສານນີ້ ມັນຊິເກັບໄວ້ດົນ. ໂດຍ ຄັນຊື້ເປັນເຂົ້າສານນະ ມັນປະໄດ້ດົນບໍ່ໄດ້. ໂດຍ ມັນບາງເທື່ອແລ້ວມັນກໍຊິຮອດເວລາ ມັນຊິຂຶ້ນລາຂຶ້ນຫຍັງຊີ້ເນາະນາງເນາະ. ໂດຍ ເຂົ້າເປືອກນີ້ມັນເກັບໄດ້ເປັນປີສອງປີ. ໂດຍ ແມ່ນແຫຼະ ແມ່ນແຫຼະ ໂດຍ ບໍ່ຢ້ານບໍ່ ສົມມຸດວ່າເຮົາຕັ້ງເຮືອນໄມ້ນີ້ນະ ບໍ່ຢ້ານບໍ່ ປັອບ ຖາມອີ່ຫຼີ? ຂ້ອຍຢ້ານ ຂ້ອຍກໍບອກຢູ່ວ່າຂ້ອຍຢ້ານ ແຕ່ວ່າມັນຊິຕັ້ງ ເຮົາຊິຫຍັບໄປຢູ່ບ່ອນນີ້. ຫຍັບໄປມັນກໍ ຄັນມັນສົມມຸດວ່າມັນລົ້ມ ມັນກໍຟາດຄືເກົ່າແຫຼະ ປັອບເອີຍ ລຸງວ່າ. ແມ່ນ ເນາະ ມັນສູງເລີຍນະ. ໂດຍ ກໍບໍ່ຮູ້ຄືກັນ ຊິເຮັດແນວໃດ. ບໍ່ ຄັນວ່າໃຫ້ມັນລົ້ມນະ ມັນບໍ່ລົ້ມໄມ້ນະ. ໂດຍ ເວລາມັນໃຫຍ່ຂຶ້ນກວ່ານີ້ເລີຍ ແບບວ່າຄືເພິ່ນຕັດເພິ່ນຫຍັງຊີ້ນະ. ໂດຍ ເພິ່ນຕັດເພິ່ນກໍຄືເວົ້າແລ້ວ ເພິ່ນກໍຕ້ອງມີເຊືອກດຶງເນາະນາງເນາະ. ໂດຍ ຢ້ານເດ້ພີ່ນ້ອງເອີຍ ແບບນີ້. ແມ່ນ ເພາະວ່າຄັນສົມມຸດເຮົາຕັ້ງຢູ່ນີ້ນະ ເພິ່ນເອົາລົງທາງພຸ້ນກໍບໍ່ໄດ້ ມັນເສົາໄຟ. ບໍ່ໄດ້. ຊິລົງມາທາງພີ້ກໍເຮືອນປັອບ ເອົ້າ ມີແຕ່ລົງພຸ້ນແຫຼະຄອກ ຫຍັງອັນວ່າສວນຕ້ຽວແມ່ຕູ້ພຸ້ນແຫຼະ. ໂດຍ. ໂອ້ຍຕາຍ ຮູ້ສຶກເປັນຈັ່ງໃດວະ ບໍ່ຮູ້ສຶກບໍ່ມີຂອງຝາກມາຕ້ອນນີ້ແບບ ກະບໍ່ເປັນຫຍັງ ດີໃຈຄືເກົ່າ ພໍໄດ້ເຫັນໜ້າ. ບໍ່ ລຸງນີ້ນະ ລຸງຄືລຸງຮູ້ສຶກແບບໃດ ບໍ່ບອກບໍ່ຖືກນະ ແບບ ບໍ່ເປັນຫຍັງ ແມ່ນບໍ່? ຂ້ອຍແຮ່ງດີໃຈ ຄັນບໍ່ເຫັນນີ້ ໂອ້ຍ ແມ່ນບໍ່? ນັ່ງຈອບຊ່ອງຢູ່ ມື້ໃດເດ້ທີມງານຊິມາ. ໂອ້ ຂ້ອຍຟັງສຽງລົດຢູ່ ຂ້ອຍນຶກວ່າສຽງລົດຜູ້ໃດ. ໂດຍ ໂດຍ ນ້ອງປັອບຊິເອົາໝາກຂະໜູນໃຫ້ນີ້ ມາເພິ່ງເອົາແມ່ ມາເອົາແມ່. ເອົາແມ່ ໝາກທຸລຽນນີ້ ຖືແລ້ວກໍໄປຢືນຢູ່ໃຕ້ຖະໜົນ ອັນຕົ້ນຂະໜູນເດີ. ໂອ້ຍ ຈະເປັນຜີຂະໜູນແລ້ວ. ເອົາ ສະບາຍດີເດີ. ເຈົ້າກໍຮູ້ຈັກຢູ່ເນາະ ຄັນຄົນຢູ່ໄທນີ້ ເຄີຍໄປໄທນີ້ກໍຕ້ອງຮູ້ແນ່ເນາະວ່າມັນໝາຍຄວາມເຖິງຫຍັງເນາະ. ຜີຂະໜູນ ຜີຂະໜູນກໍມີບໍ່? ມີ ເອົ້າ ເປັນເລື່ອງໜັງ ເລື່ອງໜັງ ເປັນໜັງ ເລື່ອງໜັງນ້ອຍ ໆ ຍາຍອັນໜຶ່ງມັກຮ້າຍລາວ. ໂດຍ. ແລະໝາກມີ້ເພິ່ນຫວງໝາກມີ້. ເຫັນຢູ່ເພິ່ນ ໝາກມີ້ຕົກໃສ່ຫັ້ນບໍ່? ແມ່ນ ໃນຂ້າງວັດ. ເບິ່ງຕະຫຼອດ. ເລີຍອັນ ເພິ່ນເປັນຜີຂະໜູນ. ຜີຂະໜູນ ເພິ່ນຫວງໝາກມີ້ເພິ່ນ. ໂດຍ. ກໍເລີຍທີ່ມາຄຳວ່າຜີຂະໜູນ. ແມ່ນ. ໂດຍ. ເອົາ ໂອເຄຊະເນາະ ເພິ່ງເນາະ. ໂອເຄເດີ ຈະນາງເດີ. ໂດຍ ຂອບໃຈເດີ. ໂດຍ. ຂໍໃຫ້ລຸງເຮີມເດີນທາງປອດໄພເດີ ຂໍໃຫ້ລ່ຳໆລວຍໆ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງເດີ. ໂດຍ. ຂໍໃຫ້ສົມຄວາມປາດຖະໜາ ຂໍໃຫ້ພະເຈົ້າອວຍພອນເດີ. ເຈົ້າ ຢູ່ດີມີແຮງເດີນາງເດີ. ໂດຍ ຂອບໃຈ. ໂດຍ ໂດຍ ຂອບໃຈ. ເພິ່ນຊິເອົາໝາກມີ້ໃຫ້ ແຕ່ບໍ່ເອົາ ໄວ້ໃຫ້ລູກຫຼານກິນຊະວ່າ. ໂດຍ ເພາະວ່າ ບໍ່ ຢ່າຫຼາຍ ໆ ບໍ່ເປັນຫຍັງນ້ອຍ ບໍ່ເປັນຫຍັງ ເອົາໄວ້ໃຫ້ລູກຫຼານກິນຊະລູກ. ເພາະວ່າທີມງານນະ ມັນເອົາເມືອໄປ ມັນກໍບໍ່ໄດ້ກິນຄືເກົ່າ. ແມ່ນນ້ອຍ ເຂົາເຈົ້າບໍ່ກິນ. ເອົາ ອັນນີ້ຕັດສິນໃຈແທນຄົນອື່ນເອງເດ້ ເຮົານີ້ກໍໄດ້. ໂອເຄລະ ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ພໍດີມື້ນີ້ແວະວຽນມາຢ້ຽມອີ່ຫຼ້າເພິ່ນ ເພາະວ່າເພິ່ນບໍ່ໄດ້ໄປເຮັດວຽກເຮັດງານ ລຸງກໍເລີຍແວະເຂົ້າມາຫານ້ອງເນາະ. ຍັງປ່ອຍລອຍຄືເກົ່າ ພີ່ນ້ອງເອີຍເນາະ. ໜ້າຕາກໍສົດໃສຂຶ້ນຊຸມື້ນີ້ນີ້ ອີ່ມອົກອີ່ມໃຈ ເພາະວ່າທາງທີມງານໄດ້ເຂົ້າແວະວຽນເຂົ້າມາໂອ້ມາລົມນຳ ແລ້ວກໍຊິມີຂ່າວດີ ເອົາສົງເອົາເສົາມາໃຫ້ນ້ອງເພິ່ນ. ເອົາ ບໍ່ໄດ້ຢາກຊົດຢາກຊອຍ ເອົ້າ ທາງບ່າວບຸນສາລະວັນຄືວ່າ. ໂອ້ ໂດຍ. ຄັກແລ້ວຊັ້ນນີ້. ເອົາ ໄປແລ້ວພີ່ນ້ອງເນາະ ບາຍບາຍ ສະບາຍດີເດີ.